ໂອເຄ ສະບາຍດີ ມື້ນີ້ເຮົາຈະມາສອນຕັ້ງ Gmail ກັນ. ສຳລັບໃຜທີ່ບໍ່ເຂົ້າໃຈ, ມື້ນີ້ເຮົາຈະມາສອນວິທີຕັ້ງ Gmail ແບບງ່າຍໆ. ກ່ອນອື່ນກໍເຂົ້າມາທີ່ Google ຫຼື ອິນເຕີເນັດ ແລ້ວເຂົ້າໄປທີ່ Google Service ກ່ອນ. ເຂົ້າມາແລ້ວ ຫຼັງຈາກນັ້ນເຮົາເຂົ້າມາທີ່ບັນຊີຂອງເຮົາ. ຖ້າໃຜບໍ່ມີ ມັນຈະຂຶ້ນຢູ່ວ່າເພີ່ມບັນຊີ. ກົດເພີ່ມບັນຊີ ເຮົາຈະເຫັນບ່ອນສຳລັບໃສ່ Gmail ແຕ່ເຮົາມາກົດທີ່ສ້າງບັນຊີໃໝ່. ແລ້ວເຮົາກໍຈະເລືອກຊື່ທີ່ເຮົາຕ້ອງການຕັ້ງ. ແມ່ນໃຜຢາກຕັ້ງຊື່ແນວໃດກໍສາມາດພິມໄດ້ຕາມໃຈເລີຍ. ໃນນີ້ເຮົາຈະຕັ້ງວ່າເປັນວ່າ ສາມາດຕັ້ງຕາມໄດ້ເລີຍເນາະ. ຫຼັງຈາກນັ້ນເຮົາມາໃສ່ລະຫັດ. ສຳລັບລະຫັດແມ່ນໃຜມັກແນວໃດກໍໃສ່ ສາມາດໃສ່ໄດ້ຕາມໃຈ, ແຕ່ຂໍແນະນຳໃຫ້ຕັ້ງລະຫັດແບບທີ່ວ່າຈື່ງ່າຍເນາະ ຈັ່ງຊິບໍ່ລືມ. ແລ້ວກໍໃສ່ຊ້ຳອີກເທື່ອໜຶ່ງ ເພື່ອເປັນການຢືນຢັນ. ສຳລັບໃຜທີ່ຢ້ານລືມ ແນະນຳໃຫ້ແຄປໜ້າຈໍໄວ້ເລີຍເນາະ ຈັ່ງບໍ່ຈື່ງ່າຍເສຍເວລາ. ຫຼັງຈາກທີ່ວ່າເຮົາໃສ່ລະຫັດຮຽບຮ້ອຍແລ້ວ ເຮົາຈະກົດທີ່ປຸ່ມຕໍ່ໄປ. ອັນນີ້ມັນເຕືອນຂຶ້ນມາວ່າຊື່ຂອງທີ່ວ່າທ່ານຕັ້ງນັ້ນ ມັນຊ້ຳກັບຊື່ທີ່ວ່າມີຢູ່ກ່ອນໜ້ານີ້ແລ້ວ. ໃນນີ້ມັນຈະແນະນຳໃຫ້ສຳລັບຊື່ທີ່ວ່າສາມາດຕັ້ງໄດ້ ເຮົາຈະມາໃສ່ຊື່ທີ່ມັນແນະນຳໃຫ້ຢູ່ດ້ານລຸ່ມ. ຫຼັງຈາກເຮົາໃສ່ຊື່ແລ້ວ ເຮົາກໍກົດຖັດໄປ. ຈາກນັ້ນເຮົາຈະມາໃສ່ເບີໂທຂອງເຮົາເພື່ອຢືນຢັນບັນຊີ ແລ້ວກະໃສ່ວັນເດືອນປີເກີດ ໃສ່ລົງໄປເລີຍ. ຫຼັງຈາກເຮົາໃສ່ຂໍ້ມູນແລ້ວ ເຮົາກໍກົດປຸ່ມຕໍ່ໄປໄດ້ເລີຍເນາະ. ສຳລັບໃຜທີ່ຢ້ານລືມກໍແຄປໜ້າຈໍໄວ້ເບິ່ງເລີຍ. ຫຼັງຈາກນັ້ນມັນຈະມາທີ່ໜ້າຢືນຢັນລະຫັດຜ່ານ, ເຮົາກົດສົ່ງ ໃຫ້ມັນສົ່ງລະຫັດຜ່ານມາໃຫ້ເຮົາເລີຍ. ຫຼັງຈາກເຮົາກົດສົ່ງແລ້ວ ມັນຈະສົ່ງລະຫັດຜ່ານມາທາງຂໍ້ຄວາມ SMS ຂອງເຮົາ ແລ້ວເຮົາໃຊ້ລະຫັດຜ່ານຕົວນັ້ນເພື່ອຢືນຢັນບັນຊີຂອງເຮົາ. ຫຼັງຈາກເຮົາພິມລະຫັດຜ່ານທີ່ມັນສົ່ງມາໃຫ້ຮຽບຮ້ອຍແລ້ວ ເຮົາກໍກົດທີ່ປຸ່ມສີຟ້ານີ້ໄດ້ເລີຍ ແລ້ວກົດຕໍ່ໄປເລີຍ. ພຽງເທົ່ານີ້ກໍເປັນການເສັດສົມບູນສຳລັບການຕັ້ງບັນຊີແລ້ວ. ຂໍຂອບໃຈ.